ສະບາຍດີ ພວກເຮົາມາຈາກມະຫາວິທະຍາໄລແລະຈຳປາສັກ ມາຈາກຄະນະເສດຖະສາດແລະການຄຸ້ມຄອງ. ນ້ອງມີຊື່ວ່າ ດີລະວັນ ສະແຫວງທຳ. ນ້ອງມີຊື່ວ່າ ນາງ ບຸນຕາ ວົງສຳພັນ. ນ້ອງມີຊື່ວ່າ ນາງ ປະນັດດາ ພົນລາຕີ. ມື້ນີ້ເຮົາຊິມາສຳພາດ ຫຼືວ່າມາຢ້ຽມຊົມກ່ຽວກັບໂຮງຮຽນປາກເຊເນາະ. ໄປເບິ່ງກັນເລີຍ ໄປ. ສະບາຍດີ ພວກນ້ອງມາຈາກມະຫາວິທະຍາໄລຈຳປາສັກ ມາຈາກຄະນະເສດຖະສາດແລະການຄຸ້ມຄອງ. ມື້ນີ້ໄດ້ມີໂອກາດມາສຳພາດພວກອ້າຍທັງສອງທ່ານ ຢູ່ທີ່ໂຮງຮຽນປາກເຊ. ມື້ນີ້ເຮົາກໍຈະມາຖາມພວກອ້າຍລາວມີສີ່ຂໍ້ຫຼັກໆເນາະ. ຂ້າພະເຈົ້າມີຊື່ວ່າ ສັນຕິ ເນາະ ແກ້ວມາລີ ຮັບຜິດຊອບກົມລວມເນາະ. ດີໃຈໃຫ້ທາງນ້ອງເນາະ ຍິນດີໃຫ້ຄຳຕອບເນາະ. ໂຮງຮຽນປາກເຊຂອງເຮົານີ້ ຖ້າເອົາຕາມເອກະສານນີ້ ແມ່ນເຮົາເລີ່ມເປີດຕັ້ງແຕ່ປີ 1993 ໄດ້ເປັນເວລາປະມານ 27 ປີແລ້ວເນາະ ທີ່ວ່າສ້າງຕັ້ງເປັນໂຮງຮຽນ. ມີຢູ່ສາຂາໜຶ່ງ ສາຂາດຽວເນາະ. ການບໍລິຫານໂຮງຮຽນໄດ້ວ່າຫຍັງບໍ່? ສຳລັບຄວາມຄິດຂອງອ້າຍເນາະ ການບໍລິຫານໂຮງຮຽນເປັນສິ່ງທີ່ຍາກກັບມັນຫຼາຍເນາະ. ເພາະວ່າເອກະລັກ ຫຼືວ່າຄວາມເປັນຈິງຂອງຄົນລາວເນາະ ຫຼືວ່າຄົນລາວເປັນຄົນທີ່ມັກໃຫ້ຄົນອື່ນເຂົ້າໃຈ ແຕ່ວ່າເຮົາມາຮຽນຢູ່ໃນສາຍນີ້ ຫຼືວ່າເຮົາໄປຢູ່ໃນສາຍການເມືອງ ມັນຕ້ອງໄດ້ເປັນເອົາໃຈຄົນອື່ນເນາະ ແຕ່ຄົນອື່ນເປັນຫຼັກ ເອົາໃຈແທ້. ເພາະສະນັ້ນເນາະ ຈຶ່ງຕ້ອງການຄົນທີ່ວ່າມີຄວາມມັກຮັກໃນອາຊີບນີ້ແທ້ ຈຶ່ງສາມາດເຮັດໄດ້ເນາະ. ເພາະວ່າຄືເຮົາຕ້ອງເອົາໃຈຄົນອື່ນ ມັນກໍຕ້ອງມີຄວາມອົດທົນແດ່. ເປັນຫຍັງຈຶ່ງຕັ້ງຊື່ໂຮງຮຽນວ່າໂຮງຮຽນປາກເຊ? ໂຮງຮຽນປາກເຊ ຈ້ະ ໂຕນີ້ເນາະ ໂຮງຮຽນປາກເຊນີ້ ຄັນຊິເວົ້າ ເຮົາເປີດມາໄດ້ 17 ປີແລ້ວເນາະ ແຕ່ວ່າປະຫວັດຄວາມເປັນມາຂອງເພິ່ນນີ້ ເຮົາເລີ່ມມາຕັ້ງແຕ່ກ່ອນປີ 1999. ໂຕນີ້ຈະເປັນຫຼັງເກົ່າເນາະ ເປັນຫຼັງເກົ່າ ເພິ່ນຊື່ວ່າໂຮງໜັງເຊເນາະ. ພາຍຫຼັງປີ 1999 ເຮົາມາມີການສຳປະທານ ທາງມີການບູລະນະປັບແປງໃຫ້ເປັນໂຮງແຮມເນາະ ຈຶ່ງໄດ້ປ່ຽນຊື່ມາເປັນໂຮງແຮມປາກເຊ ແລະ ກະເພື່ອເປັນການຮັກສາຊື່ຄຳວ່າໂຮງແຮມປາກເຊເນາະ ແຕ່ວ່າປ່ຽນມາເປັນໂຮງແຮມປາກເຊ ເພື່ອເປັນການຮັກສາຄວາມເປັນເອກະລັກເນາະ ເອກະລັກຂອງປາກເຊ ເພື່ອສະທ້ອນໃຫ້ເຫັນວ່າປາກເຊມີໂຮງແຮມ ເປັນຈຸດແຕກຕ່າງຂອງການທ່ອງທ່ຽວ. ເປັນຫຍັງຈຶ່ງສ້າງຄອບຄົວ ສ້າງເຊິ່ງເຈົ້າສ້າງມາພົບກັບໂຮງແຮມປາກເຊ? ຮູບທອບນີ້ແມ່ນແຕ່ກ່ອນ ຄັນຊິເວົ້າເອົາຕາມເອກະສານຂອງສຳປະທານ ເປັນປີ 1999 ມັນມີມາຕັ້ງແຕ່ ແຕ່ວ່າເຮົາກໍໄດ້ມີການບູລະນະເປັນໂຮງແຮມ ເປັນຮູບທອບ. ຮູບທອບນີ້ເກີດຂຶ້ນນຳຫຼັງປະມານປີ 2004 ຮູບທອບເຮົາປ່ຽນເປັນຮ້ານອາຫານແບບຕາຍໂຕເລີຍ ໃນປີ 2004 ເກີດຂຶ້ນນຳຫຼັງ. ແລະ ຕໍ່ໄປເນາະ ກໍຂໍຈະລົບກວນໃຫ້ອ້າຍ ທາງອ້າຍເພິ່ນພາໄປຊົມສະຖານທີ່ທີ່ຢູ່ໂຮງຮຽນປາກເຊເນາະ. ໂດຍ ອ້າຍຊື່ ທອງສະຫວັດ ອ້າຍພາໄປເບິ່ງກະດານ. ກໍໄດ້. ນີ້ແມ່ນເປັນຮ້ານອາຫານເບີເກີ 66 ເຊິ່ງເຮົາຈະເປີດໃຫ້ລູກຄ້າແຂກຍາມເຊົ້າກັບຍາມທ່ຽງ. ອາຫານເຊົ້າ ອາຫານເຊົ້າກໍຊ່ວງ 6 ໂມງເຄິ່ງຮອດ 10 ໂມງ ແລ້ວກໍ 10 ໂມງເຄິ່ງຮອດ 2 ໂມງແມ່ນອາຫານທ່ຽງເຈົ້າ. ຮັບຮອງໄດ້ປະມານ 50 ທ່ານສຳລັບແຂກ ເຊິ່ງມີເມນູຕ່າງໆຢູ່ ແລະ ເຮົາຕົກແຕ່ງເປັນເອກະລັກສະໄຕໂຄໂລນຽວ. ແລ້ວຈຸດນີ້ຈະເປັນຈຸດເຄົາເຕີຂອງເຮົາ ຈະເປັນຫ້ອງບູຕິກຂອງພວກເຮົາ ຂາຍເຄື່ອງຊູເວເນຍ ຂອງຝາກ. ທັງໝົດມີຢູ່ຫົກຊັ້ນ ແລະ ພວກເຮົາຊິຢູ່ໃນຊັ້ນຫົກ ສູງທີ່ສຸດຄືຫ້ອງ 609 ແລ້ວເນາະ.